ບັນຍາກາດການສືບສານວັດທະນະທຳ ຮີດຄອງປະເພນີບຸນເດືອນຫ້າ ກໍຄືຮີດທີຫ້າແຫ່ງກຸດສົງການ ຊາວລາວໃນຂອບເຂດທົ່ວປະເທດ ແລະ ຢູ່ຕ່າງແດນ ຕ່າງກໍໄດ້ຈັດງານສ້າງສັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ດ້ວຍຄວາມເບີກບານມ່ວນຊື່ນ ຕາມສີສັນຂອງເຈົ້າພາບ ທີ່ມີເງື່ອນໄຂເຕົ້າໂຮມຄວາມສາມັກຄີ ຍາດຕິພີ່ນ້ອງເພື່ອນຝູງ ອັນໄດ້ເລີ່ມສ້າງຄຸນຄ່າທາງດ້ານວັດທະນະທຳໃຫ້ມີຄວາມງົດງາມ ແລະ ສູງເດັ່ນໃນການທ່ອງທ່ຽວລາວ. ສິລະປະວັນນະຄະດີ ເປັນອີກເວທີໜຶ່ງທີ່ເຈົ້າພາບ ເຈົ້າສັດທາ ມາສ້າງຄວາມບັນເທີງໃຫ້ມີຄວາມຄຶກຄື້ນມ່ວນຊື່ນ ປະສົມປະສານກັນທາງດ້ານດົນຕີໃນຫົວໃຈ ຈາກຍາດພີ່ນ້ອງເພື່ອນຝູງ ໃຫ້ການຂັບລຳຮ້ອງເພງຕາມພາສາຂອງຄົນມັກມ່ວນ. ບາງງານກໍເຊີນເອົາສິລະປະການສະແດງຂອງບັນດາເຜົ່າມາຮ່ວມສ້າງສັນ. ງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງເຜົ່າຜູ້ໄທທີ່ອາໄສຢູ່ນະຄອນຫຼວງວຽງຈັນ ກໍນັບວ່າມີຄວາມຄຶກຄື້ນແຕ່ຫົວທີ ເມື່ອເຈົ້າພາບຈັດງານໄດ້ເຊີນເອົາຄະນະກອງຕຸ້ມ, ກອງຫາງ, ໝໍຂັບ, ໝໍລຳ ແລະ ນັກຟ້ອນເຜົ່າຜູ້ໄທ ມາປະກອບສ່ວນສ້າງສີສັນທີ່ເປັນເອກະລັກສະເພາະຂອງເຜົ່າຜູ້ໄທ. ເຊິ່ງງານດັ່ງກ່າວເລີ່ມດ້ວຍຕີກອງຕຸ້ມ, ກອງຫາງ, ຟ້ອນເຊິ້ງ, ແຫ່ອ້ອມເວທີຈັດງານ. ຄະນະກອງຕຸ້ມປະກອບດ້ວຍເປົ່າສະໄນ, ເປົ່າແຄນ, ຕີກອງຕຸ້ມ, ຕີກອງຫາງ, ຕີພາງຮາດ ແລະ ຟ້ອນເຊິ້ງ. ເມື່ອເຫັນແລ້ວກໍມີຄວາມງົດງາມເໜືອພັນລະນາ. ພິທີກຳບາສີສູ່ຂວັນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ມີຜູ້ໃຫຍ່ໄມ້ສູງ ແລະ ຍາດຕິພີ່ນ້ອງ ບໍ່ສະເພາະແຕ່ເຜົ່າຜູ້ໄທເທົ່ານັ້ນ ທີ່ເຂົ້າຮ່ວມງານໃນຄັ້ງນີ້ ແລະ ທຸກຄົນແມ່ນນັ່ງອ້ອມພາຂວັນໃຫຍ່ ຮ່ວມມັດແຂນບາສີສູ່ຂວັນອວຍພອນເຊິ່ງກັນແລະກັນດ້ວຍຄວາມສຸກໃຈ. ຖືໂອກາດນີ້ເປັນການປຶກສາຫາລື ຖາມໄຖ່ຄວາມສຸກທຸກ ເພື່ອພັດທະນາ ແລະ ໃຫ້ການຊ່ວຍເຫຼືອ. ພິທີຫົດສົງນ້ຳໃຫ້ຜູ້ໃຫຍ່ໄມ້ສູງ ແລະ ຜູ້ເຖົ້າຜູ້ແກ່ຕາມປະເພນີ ເພື່ອເປັນສິລິມົງຄຸນ, ມີອາຍຸໝັ້ນຂວັນຍືນ, ເປັນຮົ່ມໂພຮົ່ມໄຊ, ຄຸ້ມຄອງລູກຫຼານບ້ານເມືອງ. ທຸກຄົນມາໃນງານ ຕ່າງກໍໄດ້ຫົດສົງ ແລະ ອວຍພອນໄຊອັນດີງາມໃຫ້ກັນແລະກັນ. ເຮົາເອງກໍເປັນນັກສະສົມຜ້າແພເນາະ ຫຼືວ່າເຄື່ອງແຕ່ງກາຍຂອງຊົນເຜົ່າຜູ້ໄທຫັ້ນເນາະ ແລ້ວກໍມີຄວາມມັກຮັກໃນວັດທະນະທຳຂອງຕົວເອງ ກໍເລີຍວ່າເຊີນຊວນບັນດານ້ອງໆເນາະ ແລ້ວມາສະແດງສິລະປະວັນນະຄະດີເນາະ ເຊິ່ງໃນພິທີກໍຈະມີແຫ່ກອງຕຸ້ມ ແລ້ວກໍຟ້ອນຜູ້ໄທ ແລ້ວກໍມີຈະເດີນແບບຮັບພອນເຜົ່າຜູ້ໄທເນາະ ເຊິ່ງມີການໃນຕອນເຊົ້າກໍຈະມີພິທີບາສີສູ່ຂວັນ ຄົນນຳນຳຫົວຜູ້ໃຫຍ່ເນາະ ເຊິ່ງຕໍ່ໄປກໍຈະເປັນການສະແດງສິລະປະດົນຕີ ແລ້ວກໍມີຄວາມມ່ວນຊື່ນພາຍໃນງານເນາະ ເຊິ່ງການຈັດງານໃນມື້ນີ້ແມ່ນທາງຜູ້ໃຫຍ່ເພິ່ນກໍໄດ້ເຫັນເນາະ ຄວາມສຳຄັນຂອງການອະນຸລັກວັດທະນະທຳຜູ້ໄທຫັ້ນເນາະ ເພິ່ນກໍເລີຍວ່າໃຫ້ໂອກາດໃຫ້ເຮົານີ້ ມາຮ່ວມງານ ແລ້ວກໍມາສະແດງເອກະລັກເນາະ ຄືຄົນທີ່ຢູ່ໃນເມືອງໃຫຍ່ທີ່ຍັງບໍ່ເຄີຍເຫັນ ຫຼືວ່າເຄີຍເຫັນແຕ່ວ່າຫ່າງຫາຍໄປເຫິງແລ້ວເນາະ ກໍເລີຍຄືກັບມາເຫັນອີກບາດໜຶ່ງເນາະ ໄທເຮົາກໍສຸດຄວາມພາກພູມໃຈຂອງໄທເຮົານີ້ແຫຼະ ທີ່ວ່າໄດ້ນຳເອກະລັກຂອງຕົວເອງມາເຜີຍແຜ່ ໃຫ້ພີ່ນ້ອງໄທເຮົາໄດ້ເບິ່ງໄດ້ຊົມໃນມື້ນີ້ເນາະ. ຕອນທ້າຍຂອງງານເປັນການຟ້ອນລຳວົງສາມັກຄີ ແລະ ຮັບຊົມການສະແດງຟ້ອນຂອງເຜົ່າຜູ້ໄທ, ສະແດງເດີນແບບດ້ວຍຄວາມສະໜຸກສະໜານ ຕາມສະໂລແກນທີ່ວ່າ ມາດີເຈີ ເມີຄິດຮອດ. ມີສິ້ນ ແລ້ວກໍຜູ້ຍິງກໍຈະມີສິ້ນເນາະ ມີຜ້າເດງ ມີເສີ ແລະ ຜູ້ຊາຍແມ່ນເປັນຜ້າປິດ ໂດຍເນາະ ອ້າຍເອງນີ້ລະເປັນຄົນສະສົມເນາະ ເພື່ອ ຊື່ວ່າ ກ.ວິເສດ ເດີ ຊື່ພະເຈົ້າເນາະ ຊື່ ກ.ວິເສດ ປະເສີດ. ເນື່ອງໃນໂອກາດປີໃໝ່ລາວປີນີ້ເນາະ ພ.ສ. 2562 ເນາະ ຫຼືວ່າ ຄ.ສ. 2019 ນີ້ ຂໍອວຍໄຊໃຫ້ພອນເນາະ ບັນດາການນຳພາກລັດ ຈົ່ງມີແຕ່ສຸຂະພາບເຂັ້ມແຂງເນາະ ອວຍພອນແດ່ພໍ່ແມ່ປະຊາຊົນ ແລ້ວກະຊາວໜຸ່ມນັກສຶກສາ ໄວໜຸ່ມ ໂດຍສະເພາະໃນເຮົານີ້ແຫຼະ ກັບການໄປການມາກະໃຫ້ລະມັດລະວັງຫັ້ນແຫຼະເນາະ. ສຳລັບປີໃໝ່ລາວປີນີ້ເນາະ ກະຂໍອວຍໄຊໃຫ້ພອນແກ່ທຸກໆທ່ານ ຈົ່ງພົບແຕ່ຄວາມສຳເລັດ ໜ້າທີ່ວຽກງານ ສຸຂະພາບແຂງແຮງ ສຸກກາຍສະບາຍໃຈໃນປີໃໝ່ລາວ. ຂໍໃຫ້ທຸກຄົນມີສຸຂະພາບແຂງແຮງ ແລ້ວກະເດີນທາງກັບບ້ານຢ່າງປອດໄພ. ແລະ ນັ້ນກໍຄືການສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງເຜົ່າຜູ້ໄທ ແລະ ທ້າຍນີ້ຂໍກ່າວຄຳວ່າ ໂຊກດີປີໃໝ່.